ການແຂ່ງຂັນກິລາເທັນນິດລາຍການ EDL Labour Power Cup 2026 Tournament 2 ສະຫຼອງວັນກຳມະກອນຢ່າງຄຶກຄື້ນ. ການແຂ່ງຂັນລາຍການນີ້ຈັດຂຶ້ນເປັນຄັ້ງທີ 2 ເພື່ອເປັນການສະເຫຼີມສະຫຼອງວັນສຳຄັນຂອງຊາດ ກໍຄືວັນກຳມະກອນສາກົນຄົບຮອບ 140 ປີ ແລະ ສືບຕໍ່ປະຕິບັດຕາມແຜນການເຄື່ອນໄຫວປະຈຳປີຂອງສະໂມສອນເທັນນິດນະຄອນຫຼວງວຽງຈັນ ໃຫ້ບັນລຸຕາມຈຸດປະສົງ ແລະ ເປົ້າໝາຍທີ່ວາງໄວ້, ພ້ອມທັງເປັນການທົດສອບ ແລະ ພັດທະນາສີມືຂອງນັກກິລາ, ທັງເປັນການຮັດແໜ້ນຄວາມສາມັກຄີ ແລະ ສ້າງຂະບວນການແຂ່ງຂັນກິລາເທັນນິດໃຫ້ເປັນຂະບວນການຟົດຟື້ນ. ໂດຍການແຂ່ງຂັນລາຍການດັ່ງກ່າວຈັດຂຶ້ນລະຫວ່າງວັນທີ 22 ເມສາ ຫາ 9 ພຶດສະພາ 2026 ໃຫ້ກຽດເຂົ້າຮ່ວມ ແລະ ມອບລາງວັນຂອງທ່ານ ແສງພອນ ພົນອາມາດ ຮອງປະທານເລຂາທິການຄະນະກຳມະການໂອລິມປິກແຫ່ງຊາດລາວ, ທ່ານ ວຽງທອງ ສັກດາລາ ຕາງໜ້າຄະນະພັກຮາກຖານລັດວິສາຫະກິດໄຟຟ້າລາວ, ທ່ານນາງ ພິສະໄໝ ເນົາວະລັງສີ ຜູ້ອຳນວຍການວິສາຫະກິດສ່ວນບຸກຄົນ My Way Sport ແລະ ທ່ານ ໄຊຍະເດດ ວົງໄຊ ປະທານສະໂມສອນເທັນນິດນະຄອນຫຼວງວຽງຈັນ. ລາຍການນີ້ມີການຊິງໄຊເຖິງແປດລາຍການດ້ວຍກັນ ເຊັ່ນ: 1 ເມັນດ່ຽວຊາຍມືໃໝ່, 2 ດ່ຽວຍິງມືໃໝ່, 3 ຄູ່ປະສົມມືໃໝ່, 4 ດ່ຽວຊາຍສາຍຄໍ, 5 ຄູ່ຍິງ, 6 ດ່ຽວຍິງສາຍຄໍ, 7 ຄູ່ຊາຍ BC ແລະ 8 ຄູ່ C ອາຍຸລວມກັນ 110 ປີຂຶ້ນໄປ, ມີນັກກິລາເຂົ້າຮ່ວມທັງໝົດ 150 ຄົນ, ເຊິ່ງຜົນການແຂ່ງຂັນລາຍການເມັນຊິງເກີ ບິກິນເນີ ດ່ຽວຊາຍມືໃໝ່ ລາງວັນຊະນະເລີດແມ່ນຕົກເປັນຂອງທ່ານ ລິດສະໄໝ, ຮອງຊະນະເລີດ ທ່ານ ບຸນສະລັກ. ລາຍການວູເມັນຊິງເກີ ບິກິນເນີ ດ່ຽວຍິງມືໃໝ່ ຊະນະເລີດໄດ້ແກ່ ນາງ ສິລິມາຕາ, ຮອງຊະນະເລີດ ມິສເຄລຍ. ລາຍການບິກິນເນີ ມິກດູໂອ ຄູ່ປະສົມມືໃໝ່ ຊະນະເລີດໄດ້ແກ່ ທ່ານ ອະນຸກິດ ແລະ ທ່ານນາງ ເກດມະນີ ແລະ ຮອງຊະນະເລີດແມ່ນ ມິສເຕີ ເດວິດ ແລະ ມິສເຄລຍ ໂອເກເຟ. ໃນລາຍການເມັນຊິງເກີ C ດ່ຽວຊາຍສາຍຄໍ ຊະນະເລີດໄດ້ແກ່ ທ່ານ ອະລິຍາ ແລະ ຮອງຊະນະເລີດແມ່ນ ທ່ານ ຄຳມະນີ. ລາຍການວູເມັນດູໂອ ຄູ່ຍິງ ຊະນະເລີດ ທ່ານນາງ ປາຄຳ ແລະ ທ່ານນາງ ຕິຕີ, ສ່ວນຮອງຊະນະເລີດ ທ່ານນາງ ມາໄລພອນ ແລະ ທ່ານນາງ ດາລາທອງ. ລາຍການວູເມັນຊິງເກີ C ດ່ຽວຍິງສາຍຄໍ ຊະນະເລີດໄດ້ແກ່ ມິສ ຈູລີແຕັງ ແລະ ຮອງຊະນະເລີດ ທ່ານນາງ ດາລາທອງ. ລາຍການດູໂອ BC ຄູ່ຊາຍ BC ຊະນະເລີດໄດ້ແກ່ ທ່ານ ພຸດທະວົງ ແລະ ທ່ານ ສົມໃຈ, ຮອງຊະນະເລີດແມ່ນ ທ່ານ ອະລິຍາ ແລະ ທ່ານ ຄຳປະເສີດ ແລະ ລາຍການດູໂອ C 110 ອັບ ຄູ່ C ອາຍຸລວມກັນ 110 ປີຂຶ້ນໄປ ຊະນະເລີດຕົກເປັນຂອງທ່ານ ຂັນທະນູວຽງ ແລະ ທ່ານ ຈັກປະເສີດ, ສ່ວນລາງວັນຮອງຊະນະເລີດ ມິສເຕີ ຈູຫຼົງ ແລະ ທ່ານ ດົງກິ. ສຳລັບຂອງລາງວັນໃນງານແຂ່ງຂັນຄັ້ງນີ້, ຮອງຊະນະເລີດໄດ້ຮັບຂັນລາງວັນທ່ານລະໜຶ່ງໜ່ວຍ, ພ້ອມເງິນລາງວັນທ່ານລະ 1 ລ້ານກີບ ແລະ ກິບວອເຊີຈາກຮ້ານວິພາ ເວລບີອິງ ແລະ ລາງວັນຊະນະເລີດ ແມ່ນໄດ້ຮັບຂັນລາງວັນທ່ານລະໜຶ່ງໜ່ວຍ, ພ້ອມເງິນລາງວັນທ່ານລະ 3 ລ້ານກີບ ແລະ ກິບວອເຊີຈາກຮ້ານວິພາ ເວລບີອິງ ອີກດ້ວຍ.